ທ່ານຜູ້ຊົມທີ່ເຄົາລົບ, ສຳລັບງານວາງສະແດງໝາກຜົນການປູກພືດທົດແທນລາວ-ຈີນ ແຂວງຢຸນນານ ບໍ່ພຽງແຕ່ເປັນເວທີໃຫ້ແກ່ຊາວກະສິກອນ ແລະ ບັນດາຫົວໜ່ວຍທຸລະກິດໄດ້ນຳສະເໜີຜົນຜະລິດຂອງຕົນເທົ່ານັ້ນ, ແຕ່ຍັງເປັນໂອກາດທີ່ສຳຄັນໃນການສ້າງເຄືອຂ່າຍໃຫ້ແກ່ພາກລັດ ແລະ ເອກະຊົນ, ເປັນເວທີພົບປະຂອງນັກລົງທຶນ ເພື່ອເປັນການພັດທະນາວຽກງານກະສິກຳທີ່ມີທາງເລືອກໃນການທົດແທນການປູກຝິ່ນ. ງານວາງສະແດງໝາກຜົນການປູກພືດທົດແທນລາວ-ຈີນ ຢຸນນານ ປະຈຳປີ 2026 ຈັດຂຶ້ນທີ່ນະຄອນຫຼວງວຽງຈັນ, ໂດຍມີຈຸດປະສົງເພື່ອສະແດງໃຫ້ເຫັນເຖິງໝາກຜົນຂອງການປູກພືດທົດແທນການປູກຝິ່ນ, ການພັດທະນາກະສິກຳແບບຍືນຍົງ ແລະ ການເຊື່ອມໂຍງລະບົບ. ງານວາງສະແດງໃນຄັ້ງນີ້ ມີຫົວໜ່ວຍທຸລະກິດຈາກຈີນໄດ້ໃຫ້ຄວາມສົນໃຈ ແລະ ເຂົ້າມາວາງສະແດງຫຼາຍ, ໂດຍສະເພາະແມ່ນຈາກມົນທົນຢຸນນານ, ເຊິ່ງໄດ້ສະແດງໃຫ້ເຫັນເຖິງຄວາມມຸ່ງໝັ້ນ ແລະ ທັດສະນະໃນດ້ານບວກຕໍ່ກັບການຮ່ວມມືດ້ານກະສິກຳກັບສາທາລະນະລັດປະຊາທິປະໄຕປະຊາຊົນລາວ. ງານວາງສະແດງໝາກຜົນການປູກພືດທົດແທນ ແລະ ງານມະຫະກຳວາງສະແດງການຍົກລະດັບພັດທະນາອຸດສາຫະກຳຢຸນນານ ວຽງຈັນ ສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳປີ 2026 ແມ່ນງານສຳຄັນທີ່ຈີນ-ລາວໄດ້ຮ່ວມມືເສີມສ້າງການຕ້ານຢາເສບຕິດ, ຮ່ວມກັນຍົກລະດັບກະສິກຳ ແລະ ສົ່ງເສີມການຄ້າຂ້າມແດນ. ງານວາງສະແດງສິນຄ້າໃນຄັ້ງນີ້ ເປັນຕົວແທນຂອງສະມາຄົມອຸດສາຫະກຳປູກພືດທາງເລືອກຢຸນນານ. ໃນງານວາງສະແດງຜົນສຳເລັດການປູກພືດທາງເລືອກຢຸນນານ ແລະ ງານວາງສະແດງການຍົກລະດັບ ແລະ ການພັດທະນາອຸດສາຫະກຳໃນນະຄອນຫຼວງວຽງຈັນ, ບໍລິສັດຢາງພາລາເສິງລີ ໄດ້ມຸ່ງໝັ້ນໃນການສົ່ງເສີມການພັດທະນາອຸດສາຫະກຳການປູກພືດທາງເລືອກໃນລາວ, ພ້ອມທັງປັບປຸງປະສິດທິພາບການຄວບຄຸມຢາເສບຕິດ ແລະ ຜົນປະໂຫຍດດ້ານຊີວິດການເປັນຢູ່ຂອງປະຊາຊົນ. ໃນງານວາງສະແດງນີ້, ບໍລິສັດໄດ້ວາງສະແດງຜົນສຳເລັດຂອງຕົນໃນການປູກພືດທາງເລືອກ, ຜະລິດຕະພັນທີ່ມີຄຸນນະພາບສູງ, ຫວັງວ່າຈະນຳໃຊ້ງານວາງສະແດງເປັນສື່ກາງໃນການສ້າງຄວາມໄວ້ວາງໃຈ, ເພີ່ມທະວີການແລກປ່ຽນ, ຂະຫຍາຍການຮ່ວມມື. ໃນຂັ້ນຕອນຕໍ່ໄປ, ໃນຖານະທີ່ເປັນບໍລິສັດສະມາຊິກ, ພວກເຮົາຈະຍຶດໝັ້ນໃນຄວາມມຸ່ງຫວັງເດີມຂອງພວກເຮົາ, ສົ່ງເສີມການຫັນປ່ຽນ ແລະ ການຍົກລະດັບອຸດສາຫະກຳທາງເລືອກ, ປັບປຸງປະສິດທິພາບ ແລະ ພັດທະນາຍີ່ຫໍ້ປະກອບສ່ວນຢ່າງຕໍ່ເນື່ອງຕໍ່ການພັດທະນາທ້ອງຖິ່ນຂອງລາວ ແລະ ເພີ່ມທະວີການຮ່ວມມືຕົວຈິງລະຫວ່າງຈີນ ແລະ ລາວ. ບໍລິສັດສິບສອງປັນນາຫວານຊິນການຄ້າຈຳກັດ ໄດ້ສ້າງຕັ້ງຂຶ້ນໃນປີ 2011 ເປັນວິສາຫະກິດທີ່ຄົບວົງຈອນ, ໂດຍສຸມໃສ່ໃນການປູກພືດທົດແທນ, ການປຸງແຕ່ງຜະລິດຕະພັນກະສິກຳ ແລະ ການຄ້າຂາຍ, ນຳເຂົ້າ, ສົ່ງອອກ. ບໍລິສັດໄດ້ມີສ່ວນຮ່ວມຢ່າງເລິກເຊິ່ງມາເປັນເວລາຫຼາຍສິບປີ ໃນຂະແໜງການຄວບຄຸມຢາເສບຕິດຊາຍແດນຈີນ-ລາວ ເພື່ອສະກັດກັ້ນການປູກພືດຢາເສບຕິດ. ບໍລິສັດໄດ້ມີສ່ວນຮ່ວມຢ່າງເລິກເຊິ່ງໃນຂົງເຂດການທົດແທນຢາເສບຕິດຕາມຊາຍແດນຈີນ-ລາວ, ໂດຍໄດ້ສ້າງຄວາມຮັບຮູ້ຢ່າງໜັກແໜ້ນວ່າ ບໍ່ລືມຄວາມມຸ່ງຫວັງເດີມໃນການຄວບຄຸມຢາເສບຕິດ ແລະ ຈື່ຈຳພາລະກິດໃນການກຳຈັດແຫຼ່ງທີ່ມາ, ຫຼຸດຜ່ອນການປູກພືດ, ຜະລິດຢາເສບຕິດຈາກແຫຼ່ງທີ່ມາ ແລະ ປະກອບສ່ວນເຂົ້າໃນການພັດທະນາເສດຖະກິດແບບຍືນຍົງຂອງພາກພື້ນ. 目前一共有五种，分别是 ໃນຖານະທີ່ເປັນບໍລິສັດໜຶ່ງທີ່ໄດ້ນຳພະນັກງານ ແລະ ຜະລິດຕະພັນ ແລະ ບົດຮຽນຂອງຕົນມາວາງສະແດງໃນຄັ້ງນີ້, ຖືວ່າການວາງສະແດງແມ່ນມີຄວາມສຳຄັນຫຼາຍ, ເພາະໄດ້ນຳເອົາຜົນງານຂອງຕົນເອງມາວາງສະແດງ ແລະ ເປັນການແລກປ່ຽນບົດຮຽນກັບບັນດາຫົວໜ່ວຍອື່ນໆ, ໂດຍສະເພາະກໍແມ່ນການຊອກຫາຕະຫຼາດໄປໃນໂຕ. ບໍລິສັດຂອງພວກເຮົາໄດ້ມີການປັບປຸງຍົກລະດັບອຸປະກອນການຜະລິດ ແລະ ການປຸງແຕ່ງຢ່າງຕໍ່ເນື່ອງ ແລະ ປັບປຸງເຕັກໂນໂລຊີຢ່າງຕໍ່ເນື່ອງ. ພວກເຮົາໄດ້ສະໜັບສະໜູນການເຂົ້າຮ່ວມຂອງຊາວກະສິກອນທ້ອງຖິ່ນໃນໂຄງການປູກແບບຮ່ວມມື ເພື່ອສະໜອງວັດຖຸດິບມາດົນແລ້ວ. ບໍລິສັດຂອງພວກເຮົາສະໜອງນະໂຍບາຍທ້ອງຖິ່ນ ແລະ ກົນໄກການປົກປ້ອງລາຄາເປັນເວລາເກືອບ 20 ປີ. ພວກເຮົາຍັງໄດ້ຮັບປະກັນຄວາມຢືນຢັນຂອງການສະໜອງວັດຖຸດິບຂອງພວກເຮົາ. ການວາງສະແດງຜົນສຳເລັດທາງດ້ານການປູກພືດທົດແທນ, ການແລກປ່ຽນແນວຄວາມຄິດການພັດທະນາ, ການສົ່ງເສີມຍົກລະດັບອຸດສາຫະກຳ, ການເພີ່ມທະວີການຮ່ວມມືຕົວຈິງ, ສະແດງໃຫ້ເຫັນເຖິງຜົນໄດ້ຮັບທີ່ໂດດເດັ່ນຂອງຄວາມພະຍາຍາມໃນການປູກພືດທົດແທນຂອງຈີນ ແລະ ລາວ, ສ້າງເວທີທີ່ສຳຄັນສຳລັບການປະສານງານທາງດ້ານອຸດສາຫະກຳ, ແລກປ່ຽນທາງດ້ານເຕັກໂນໂລຊີ ແລະ ການຮ່ວມມືທາງດ້ານການຄ້າ. ງານນີ້ມີຄວາມສຳຄັນອັນໃຫຍ່ຫຼວງ, ບໍ່ພຽງແຕ່ເປັນການສະຫຼຸບ ສັງລວມຜົນສຳເລັດໃນການຮ່ວມມືທີ່ຜ່ານມາເທົ່ານັ້ນ, ແຕ່ຍັງເປັນແຜນຍຸດທະສາດສຳລັບການເພີ່ມທະວີການຮ່ວມມືໃນອະນາຄົດ, ການເພີ່ມພະລັງຊີວິດໃໝ່ ແລະ ການເປີດຊ່ອງທາງໃໝ່ສຳລັບການຮ່ວມມືລະຫວ່າງລາວ-ຈີນ ໃນດ້ານຕ່າງໆ ເຊັ່ນ ການຄວບຄຸມຢາເສບຕິດ, ການຄວບຄຸມຢາເສບຕິດ, ການຄ້າສິນຄ້າກະສິກຳຂ້າມຊາຍແດນ ແລະ ການຍົກລະດັບອຸດສາຫະກຳ. ງານວາງສະແດງບໍ່ພຽງແຕ່ເປັນເວທີໃຫ້ແກ່ຊາວກະສິກອນ ຫຼື ຫົວໜ່ວຍທຸລະກິດໄດ້ນຳສະເໜີເຖິງຜົນຜະລິດເທົ່ານັ້ນ, ແຕ່ຍັງເປັນໂອກາດສຳຄັນໃນການສ້າງເຄືອຂ່າຍລະຫວ່າງພາກລັດ ແລະ ເອກະຊົນ, ເປັນເວທີໃນການພົບປະກັບນັກລົງທຶນ.